ນ້ຳດື່ມນ້ຳກິນ ແຕ່ງຢູ່ຄົວກິນຕ່າງໆ ກໍເປັນນ້ຳອັນນີ້ແຫຼະພີ່ນ້ອງເນາະ ຄືນ້ຳລິນເພິ່ນຮ້ອງນີ້ ເຫັນບໍ່? ເພິ່ນປັ່ນແມ່ເຖົ້າເພິ່ນກິນພ້ອມ. ໂອ້ ເພິ່ນຕາເພິ່ນບໍ່ເຫັນຮຸ່ງບໍ່? ຍັງບໍ່ຫຼາຍເດ້ນີ້ ຊິໝົດແລ້ວນີ້. ເອົ້າ ຂະໜົມ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງອີກເທື່ອໜຶ່ງເນາະ. EP ນີ້ບ່າວໂນໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານອາມອນເນາະ. ໝູ່ບ້ານອາມອນກໍເປັນໝູ່ບ້ານໜຶ່ງທີ່ວ່າຢູ່ໃນທ່າມກາງຂຸນເຂົາພີ່ນ້ອງເອີຍເນາະ. ມີປະມານບໍ່ຮອດ 10 ຫຼັງຄາເຮືອນພີ່ນ້ອງ ທີ່ວ່າເຂົາເຈົ້າອາໄສຢູ່ນີ້ເນາະ. ເປັນໝູ່ບ້ານນ້ອຍໆ ພີ່ນ້ອງ. ສ່ວນຫຼາຍຄົນຢູ່ເຂດນີ້ເຂົາຈະຢູ່ຕາມຂຸນເຂົາ ແລ້ວກໍຢູ່ຕາມລຽບແມ່ນ້ຳເຊໂປນນັ້ນເອງ. ດຽວໄປເບິ່ງບັນຍາກາດນຳກັນເນາະ ວ່າໝູ່ບ້ານເຂົາເຈົ້າຊິເປັນແນວໃດ. ອັນນີ້ກໍເປັນໝູ່ບ້ານລຶກລັບອີກໝູ່ບ້ານໜຶ່ງທີ່ວ່າໜ້າສົນໃຈພີ່ນ້ອງເອີຍ. ຂ້າງໜ້ານີ້ກໍຄືໝູ່ບ້ານອາມອນພີ່ນ້ອງເນາະ. ໝູ່ບ້ານອາມອນກໍເປັນໝູ່ບ້ານນ້ອຍໆ ທີ່ວ່າຢູ່ທ່າມກາງຂຸນເຂົາ. ເວລາເຮົາຂຶ້ນບ້ານອາວອງ ຂຶ້ນພູສູງ ເຮົາແນມມານີ້ ເຮົາຈະເຫັນໝູ່ບ້ານເຂົາເຈົ້າພີ່ນ້ອງເນາະ. ເຮົາຈະເຫັນໝູ່ບ້ານເຂົາເຈົ້າ ແນມມາໄກໆ ຈະເຫັນເລີຍວ່າໝູ່ບ້ານເຂົາເຈົ້າຢູ່ທາງພາກອັນແມ່ນ້ຳເຊໂປນເດີພີ່ນ້ອງເນາະ. ຖ້າວ່າເຮົາຈະມາຫຼິ້ນມາທ່ຽວຢູ່ພາກນີ້ນີ້ ຕ້ອງໄດ້ຂ້າມມາພີ້ ທາງແມ່ນ້ຳເຊໂປນພີ່ນ້ອງເນາະ. ເປັນໝູ່ບ້ານນ້ອຍໆ ເປັນໝູ່ບ້ານໄມ້ທັງໝົດເລີຍໄດ໋. ເຖິງວ່າຈະຢູ່ຂ້າງໃນ ແຕ່ວ່າບ້ານເຂົາເຈົ້າກໍເປັນໝູ່ບ້ານໄມ້ເນາະ. ບ້ານໂຕນີ້ຈະເປັນເຮືອນຮ້າງແລ້ວພີ່ນ້ອງເນາະ ຈະບໍ່ມີໃຜຢູ່ແລ້ວເນາະ. ເຮືອນແບບຊີ້ນີ້ເປັນເຮືອນແຕ່ດົນໆ ດົນນານມາແຫຼະພີ່ນ້ອງເອີຍເນາະ. ເຂົາຈະຢູ່ນຳກັນກັບແບບນີ້ແຫຼະແຕ່ກ່ອນ ແຕ່ວ່ານີ້ເຂົາເຮັດເຮືອນຫຼັງໃໝ່ແລ້ວ ເຂົາກໍໄປຢູ່ຫຼັງໃໝ່ພີ່ນ້ອງເອີຍເນາະ. ອ້າວ ເຂົາກໍຢູ່ທ່າມກາງປ່າ ທ່າມກາງຂຸນເຂົາແບບຊີ້ພີ່ນ້ອງເອີຍເນາະ. ເວລາເຮົາຂຶ້ນມາກໍຊິ ເຮືອນຊານເຂົາຢູ່ແບບຊີ້ແຫຼະ. ກ່ອນຈະໄດ້ເຮືອນໄດ້ຊານ ເຂົາກໍຊິໄດ້ຂຸດດິນລົງ ຫຼືວ່າຂຸດຫີນອອກກ່ອນ ເຂົາຈຶ່ງສ້າງເຮືອນໄດ້ນະເນາະ. ສ່ວນຫຼາຍເຂົາຢູ່ໃນນີ້ກໍຊິເປັນພີ່ນ້ອງປ້ອງປາຍກັນ ຢູ່ໃນໝູ່ບ້ານນີ້ພີ່ນ້ອງເນາະ. ໂອ້ ນີ້ເຫັນບໍ່ ເຮືອນຊານເພິ່ນ ເຂົາເຈົ້າຢູ່ທາງເຂດນີ້ນີ້ ເຂົາຈະບໍ່ມີຫ້ອງນ້ຳເດີພີ່ນ້ອງເນາະ ບໍ່ມີນ້ຳໃຊ້ເນາະ. ເວລາອາບນ້ຳນີ້ ເຂົາຈະອາບນ້ຳເຊໂປນແດ່ເນາະ. ດຽວເຮົາເຂົ້າໄປເບິ່ງໝູ່ບ້ານເຂົາກ່ອນ ວ່າເຂົາເຈົ້າມີນ້ຳລິນບໍ່ພີ່ນ້ອງເນາະ. ໄປເບິ່ງເຮືອນຊານເຂົາເຈົ້າແມ. ເຮືອນຊານທາງເຂດນີ້ເປັນເຮືອນຊານແບບດັ້ງເດີມ ເຖິງວ່າຈະເປັນເຮືອນໄມ້ ແຕ່ວ່າຊາວບ້ານເຂົາເຈົ້າກໍຍັງສ້າງເປັນແບບດັ້ງເດີມຄືເກົ່າພີ່ນ້ອງ. ນີ້ເຫັນບໍ່ ເປັນເຮືອນຊົງຊົນເຜົ່າປາໂກະກາໂດນະ ເປັນເຮືອນຊົນເຜົ່າປາໂກະກາໂດພີ່ນ້ອງເອີຍເນາະ. ເວລາທີ່ເຂົາສ້າງເຮືອນ ເຂົາຈະເຮັດປ່ອງອຽມໃຫຍ່ໆແບບນີ້ເລີຍນະ ເຮັດປ່ອງອຽມໃຫຍ່ໆແບບນີ້ ແລ້ວກໍມີລູກດິ່ງຂັ້ນໄວ້ແບບຊີ້. ເຖິງວ່າຈະເປັນເຮືອນໃໝ່ ແຕ່ວ່າຈະເປັນເຮືອນຊົງເກົ່າ. ເຫັນບໍ່? ເຮືອນເຂົາເຈົ້ານີ້ ຫຼືວ່າລູກດິ່ງຕ່າງໆນີ້ ເຂົາຈະ ອັນນັ້ນ ເຂົາຈະສ້າງຂຶ້ນມາເອງ ເຂົາຈະບໍ່ໄດ້ຊື້ເດີພີ່ນ້ອງເນາະ ລູກດິ່ງ. ຕາມບໍລິເວນນີ້ກໍຊິເປັນໄຮ່ເປັນສວນເຂົາເຈົ້ານະ. ເຖິງວ່າຢູ່ຂ້າງໃນ ແຕ່ວ່າຊາວບ້ານເຂົາກໍຢູ່ທ່າມກາງທຳມະຊາດ ພີ່ນ້ອງເອີຍເນາະ. ເປັນບັນຍາກາດທີ່ວ່າຊາວບ້ານເຂົາຄຸ້ນເຄີຍ. ສຳລັບຄົນໃນເມືອງເຮົານີ້ກໍເປັນມຸມມອງອີກມຸມມອງໜຶ່ງທີ່ວ່າເບິ່ງແລ້ວກໍສະບາຍຫູສະບາຍຕາເນາະ. ແຕ່ວ່າສຳລັບບາງຄົນທີ່ວ່າບໍ່ມັກທຳມະຊາດກໍຢູ່ບໍ່ໄດ້ແລ້ວພີ່ນ້ອງ ແບບຊີ້ເນາະ. ນີ້ ເບິ່ງເຮືອນເພິ່ນ ຈະເປັນເຮືອນໄມ້ແບບຊີ້ເລີຍນະ ເຮືອນໄມ້ແບບດັ້ງເດີມອີ່ຫຼີພີ່ນ້ອງເອີຍເນາະ. ຍັງເຫັນຢູ່ອັນໂຕທີ່ວ່າເພິ່ນມ້ຽນເຄື່ອງເນາະ ເກີຍຂ້າງໜ້ານີ້ຈະເປັນເກີຍທີ່ວ່າເຂົາບໍ່ໄດ້ເຮັດເພດານຄືບ້ານເຮົານະ ແຕ່ວ່າເຂົາເຈົ້າຈະເຮັດເປັນເກີຍອອກມາຄືຫວັງມ້ຽນເຄື່ອງ. ຈຸເຮົານີ້ ທາງໃນເມືອງເຮົາຈະເຮັດເພດານອັດເລີຍເນາະ ເຂົາເຈົ້າຈະເຮັດເປັນຊັ້ນອອກມາ ວາງມ້ຽນເຄື່ອງເຂົານະ ແບບຊີ້ພີ່ນ້ອງ. ໂອ້ ບ່າວໂນດກໍຄິດວ່າເຂົາບໍ່ມີນ້ຳນະ ແຕ່ວ່າມີນະພີ່ນ້ອງ. ອັນນີ້ກໍຄືສາຍນ້ຳລິນ ອັນນີ້ເປັນຊາວບ້ານເຂົາເຈົ້າຕໍ່ມາເອງເນາະ ຈະເປັນສາຍນ້ຳລິນຂອງຊາວບ້ານເຂົາຕໍ່ມາເອງ. ກ່ອນຈະໄດ້ເງິນມາເຮັດເຮືອນເຮັດຊານ ພີ່ນ້ອງເອີຍ ກໍຕ້ອງຍາກລຳບາກເຕີບ ທາງຄົນເຂດນີ້ນະ ຫາເງິນມາກໍບໍ່ໄດ້ງ່າຍ ກ່ອນຈະໄດ້ເຮືອນຫຼັງໜຶ່ງເນາະ ກ່ອນຈະສ້າງຄອບຄົວໄດ້ພີ່ນ້ອງ. ຖ້າວ່າຄອບຄົວຜູ້ໃດທີ່ວ່າສ້າງຄອບຄົວໃໝ່ ເຂົາກໍຢູ່ແບບຊີ້ໄປກ່ອນເນາະ ຢູ່ເຮືອນຕູບແບບຊີ້ໄປກ່ອນ ຜ້າກະແຕະພີ່ນ້ອງເອີຍເນາະ ເສົາເຮືອນຕ່າງໆນີ້ກໍເອົາມາແຕ່ໄຮ່ແຕ່ສວນເຂົາເຈົ້າຫັ້ນແຫຼະເນາະ ແບບນີ້ໄປກ່ອນນະ. ຖ້າວ່າເຂົາມີເງິນແລ້ວ ເຂົາກໍເຮັດເປັນເຮືອນໃໝ່ຈົບເຈືອພີ່ນ້ອງເນາະ. ການຫາເງິນຫາຄຳເຂົາກໍແບບຊີ້ພີ່ນ້ອງເນາະ ປູກພືດພັນຕ່າງໆ ເປັນພືດເສດຖະກິດ ຂາຍຕາມລະດູການ ຕາມຮົ້ວຕາມສວນເຂົາ ຈະເປັນມັນສຳປະຫຼັງ ເປັນແຂມ ເປັນກ້ວຍ ລ້ຽງສັດກໍເປັນໝູ ເປັນແບ້ ເປັນງົວພີ່ນ້ອງເນາະ ເພື່ອວ່າຈະຂາຍໃຫ້ກັບພໍ່ຄ້າຊາວຫວຽດນາມນັ້ນເອງນະ. ນີ້ກໍເຕັມກ້ອງຕະລ່າງເລີຍອັນນີ້ເນາະ. ແຕ່ວ່າເຮືອນຫຼັງນີ້ນີ້ ຈະບໍ່ແມ່ນເຮືອນເພິ່ນ ບໍ່ແມ່ນເຮືອນນອນເດີພີ່ນ້ອງ ຈະເປັນເຮືອນແກ້ຮີດເນາະ ຈະເປັນເຮືອນແກ້ຮີດເຂົາ. ອັນນີ້ຄືເຮືອນແກ້ຮີດຂອງຊາວບ້ານເຂົາເຈົ້ານະ. ເວລາປະມານເດືອນ 12 ເຂົາເຈົ້າຈະມາແກ້ຮີດຢູ່ເຮືອນຫຼັງນີ້ເນາະ. ນີ້ ອັນຫວ່າງນີ້ກໍຈະເປັນຫວ່າງຄອກໄກ່ຄອກເປັດພີ່ນ້ອງເອີຍເນາະ ຄອກໄກ່ຄອກເປັດເຂົາ ເຕັມເລີຍ ກ້ອງຕະລ່າງກໍເຕັມດ້ວຍໄມ້ນະ. ໂອ້ ໂຕນີ້ຈະເປັນເມັດກາເຟ ເມັດກາແຟເຂົາພີ່ນ້ອງເນາະ. ອັນນີ້ຄືເມັດກາເຟແບບອໍແກນິກເດີ ເຂົາເຈົ້າຈະປູກເມັດກາເຟທາງນີ້ພີ່ນ້ອງເນາະ ເປັນເຄື່ອງຕ້ອນສຳລັບພີ່ນ້ອງທີ່ວ່າມາຢ້ຽມມາຢາມເນາະ. ເມັດກາເຟເຂົາເຈົ້ານີ້ ເອົາໄປຂາຍແດ່ພີ່ນ້ອງ ດຽວນີ້ໂລໜຶ່ງ 20 ກວ່າບາດເດີ ກາເຟແບບຊີ້ ເຂົາຕາກແຫ້ງແບບຊີ້ ເຂົາຂາຍເລີຍເດ້ ເຂົາເຈົ້າບໍ່ໄດ້ແກະໃນອອກມາພີ່ນ້ອງ ເຂົາບໍ່ໄດ້ແກະໃນກາເຟອອກມາເນາະ ເຂົາຕາກແບບຊີ້ ເຂົາກໍເອົາໄປຂາຍເລີຍນະ. ນີ້ ອັນນີ້ຈະເປັນສິນຄ້າປະຈຳລະດູການນະ ຢູ່ທາງເຂດຊາຍແດນລາວຫວຽດນາມເຮົາກະເຫັນຫຼາຍພີ່ນ້ອງ ທີ່ວ່າເພິ່ນຕາກຈັ່ງຊີ້ແລ້ວເພິ່ນຂາຍເນາະ. ເບິ່ງທິວທັດເຮືອນເພິ່ນ ບັກງາມໆເລີຍ ທິວທັດທຳມະຊາດພີ່ນ້ອງ ເບິ່ງ ອໍ ໂຕ ຢູ່ທ່າມກາງຂຸນເຂົາເນາະ ວິວຫຼັກລ້ານພີ່ນ້ອງ. ຕື່ນມາຍາມເຊົ້າ ຖ້າວ່າມື້ໃດມີຝົນຕົກ ທະເລໝອກນີ້ຈະໄຫຼເລີຍນະ ທະເລໝອກນີ້ຈະໄຫຼເລີຍ. ຈະເປັນໝອກຂາວໆ ເຟືອກຂາວໆ ໃນຍາມເຊົ້າພີ່ນ້ອງເນາະ. ອ້າວ ດຽວຍ່າງເລາະເບິ່ງໝູ່ບ້ານເພິ່ນພີ່ນ້ອງເນາະ. ໝູ່ບ້ານນີ້ກໍເປັນໝູ່ບ້ານນ້ອຍໆເລີຍເນາະ ໝູ່ບ້ານອາມອນ ຢູ່ທ່າມກາງຂຸນເຂົາ ເປັນໝູ່ບ້ານນ້ອຍໆ. ສ່ວນຫຼາຍເພິ່ນຢູ່ ເພິ່ນກໍຢູ່ກັບລູກກັບຫຼານນະ ສ່ວນຫຼາຍກໍຈະເປັນພີ່ນ້ອງກັນທັງໝົດເລີຍ. ເບັນຊວນ ສະບາຍດີ. ມີແຕ່ອາເຈົ້າບໍ່ອັນນີ້? ໂອ້ ອາເຈົ້າໝົດເລີຍ ອາເຈົ້າເພິ່ນນະ. ທາງນີ້ບໍ່ມີໄຟຟ້າເດ້ ເພິ່ນຍັງຕຳເຂົ້າຢູ່ພີ່ນ້ອງເນາະ. ອັນນີ້ຄືຄົກຕຳເຂົ້າເພິ່ນນະ ຈະເປັນຄົກຕຳເຂົ້າຂອງຊາວບ້ານເຂົາເຈົ້າ. ຕອນເຊົ້າ ໜ້າທີ່ຂອງຜູ້ຍິງເດ້ພີ່ນ້ອງ ຜູ້ຍິງຈະລຸກມາແຕ່ເຊົ້າຕຳເຂົ້າ. ຖ້າວ່າໃຜໄດ້ລູກໃພ້ກໍລູກໃພ້ຈະເປັນຄົນຕຳນະ. ໂຕນີ້ ຄົກເຂົາເຈົ້າລັກສະນະບໍ່ຄືກັບທາງເມືອງນອງນະ ຈະບໍ່ໃຫຍ່ ຈະເປັນໄມ້ແຫຼມໆຂຶ້ນພີ່ນ້ອງ. ເພິ່ນຂວັນລົງອີກເດ້ນີ້ ເພິ່ນໃຫ້ມັນເລິກ ຕຳເຂົ້າໄດ້ຫຼາຍຂຶ້ນ. ອັນນີ້ຂໍຈັບໜ່ອຍເດີ. ອັນນີ້ຄືກະໂຕກຜັດເຂົ້າ ກະໂຕກຜັດເຂົ້ານີ້ເພິ່ນເຮັດເອງນະ. ເພິ່ນຈະບໍ່ໄດ້ທາສີເດ້ພີ່ນ້ອງ. ອັນນີ້ກໍຄືສີໄມ້ ໄມ້ທີ່ວ່າເພິ່ນເອົາມາເຮັດນີ້ກໍຄືໄມ້ພຸງໄມ້ພາງ ມັດດ້ວຍຫວາຍນະ. ອັນນີ້ຈະເປັນຫວາຍນີ້ ເປັນຫວາຍທັງໝົດເລີຍ. ທາງເຂດຊົນນະບົດລາວເຮົານີ້ຍັງມີຫຼາຍແບບຊີ້ ແຕ່ວ່າອີກ 20 ປີຂ້າງໜ້າ 30 ປີຂ້າງໜ້າອາດຈະບໍ່ມີເລີຍ. ອີ່ແມ່ນີ້ກໍເປັນແມ່ເຖົ້າ ເປັນຍ່າ ຢູ່ເບິ່ງລູກເບິ່ງຫຼານນະ. ອັນນີ້ຈະເປັນຫຼານເພິ່ນ ຫຼືວ່າອາເຈົ້າເພິ່ນນະ. ຜູ້ເປັນແມ່ເຂົາເຈົ້ານີ້ ເປັນພໍ່ເຂົານີ້ໄປໄຮ່ໝົດແລ້ວ ເຂົາໄປໄຮ່ໄປສວນໝົດແລ້ວເນາະ. ຢູ່ແບບຊີ້ແຫຼະ ຢູ່ເຮືອນຢູ່ຊານແບບຊີ້ແຫຼະ ບໍ່ໄດ້ໄປໃສ ກໍຢູ່ຕາມນີ້ແຫຼະພີ່ນ້ອງ. ບໍ່ມີໄຟຟ້າເດ້ ເດັກນ້ອຍຢູ່ທາງເຂດນີ້ເຂົາບໍ່ມີແນວຫຼິ້ນເດ້ພີ່ນ້ອງ ເຂົາກໍຫຼິ້ນຕາມເຮືອນຕາມຊານນີ້ເນາະ. ບໍ່ມີໂທລະສັບ ບໍ່ມີສັນຍານໂທລະສັບນະ ບໍ່ມີໄຟຟ້າ ຊິເບິ່ງໂທລະທັດກໍບໍ່ມີເບິ່ງ ຢູ່ທາງເຂດນີ້ນະພີ່ນ້ອງເອີຍ. ຂະໜົມກໍຍັງບໍ່ຫຼາຍ. ເອົານີ້ແມ່ ເອົາ ໂອ້ຍ ມາເອົາລູກ ຍັງບໍ່ຫຼາຍເດ້ນີ້ ຊິໝົດແລ້ວນີ້. ເອົາຂະໜົມ ເອົາໃຫ້ເດັກນ້ອຍມາ ມາ ຂອບໃຈ. ທາງເຂດນີ້ເຂົາຢູ່ຂ້າງໃນພີ່ນ້ອງ ບ້ານເຂົານີ້ບໍ່ມີໂຮງຮຽນໃດ໋ ຖ້າວ່າເຂົາຊິໄປຮຽນ ເຂົາຕ້ອງໄປຮຽນຢູ່ພຸ້ນ ຢູ່ບ້ານນອກພຸ້ນພີ່ນ້ອງ. ມາລູກ ມາ ຊິໝົດແລ້ວນີ້ ມາເອົາ. ຜູ້ນັ້ນເພິ່ນຈະເປັນເອື້ອຍກົກໝູ່ ຜູ້ໃຫຍ່ກວ່າໝູ່. ບາຍບາຍ. ອ້າວ ກຳລັງຢາຍ ພໍໄດ້ຢາຍນ້ອງໆເພິ່ນພີ່ນ້ອງເນາະ. ມະນຸດໝົດແລ້ວໃດ໋ ມື້ວານນີ້ກໍເຫຼືອເທົ່ານີ້ແຫຼະ ບໍ່ມີແລ້ວ. ເຮືອນຊານເຂົາເຈົ້າກະຊິເປັນເຮືອນຊານແບບຊີ້ພີ່ນ້ອງເນາະ ຢູ່ທ່າມກາງຂຸນເຂົາແບບຊີ້ແຫຼະ ແລ້ວກະຢູ່ໃກ້ກັບແມ່ນ້ຳລຳເຊນະ. ເວລາເຂົາເຈົ້າໄປຫາຢູ່ຫາກິນ ເຂົາກໍໃສ່ມອງແບບຊີ້ນະ ໃສ່ມອງແບບຊີ້. ນີ້ຈະເປັນເຄື່ອງມືຫາຢູ່ຫາກິນເຂົາພີ່ນ້ອງເນາະ. ສຳບາຍດີ ສຳບາຍດີ. ເປັນຊວນບໍ່ທາງນີ້? ສຳບາຍດີ. ມາຫຼິ້ນບ້ານເຮືອນເພິ່ນກໍຊິເປັນແບບນີ້ພີ່ນ້ອງເອີຍເນາະ. ເອົາລະ ເອົານີ້ ເອົາໃຫ້ໝົດຖົງເລີຍ ພໍດີໝົດ ພໍດີໝົດເລີຍນະ. ຂະໜົມບໍ່ມີແລ້ວພີ່ນ້ອງ ຊື້ມາບໍ່ຫຼາຍ. ຄົນລາວ ຄົນລາວ. ເພິ່ນປັນແມ່ເຖົ້າເພິ່ນກິນພ້ອມ. ໂອ້ ເພິ່ນຕາເພິ່ນບໍ່ເຫັນຮຸ່ງບໍ່? ໂອ້ ແມ່ເພິ່ນຕາບອດພີ່ນ້ອງເນາະ. ເຂົາເວົ້າເປັນພາສາກາງເຮົາຄືຕາບອດ ຜູ້ເຖົ້າເພິ່ນຕາບອດ ຕາເພິ່ນບໍ່ເຫັນຮຸ່ງນະ. ແຕ່ວ່າຜູ້ເຖົ້າທາງເຂດນີ້ສູບຫືດນະເນາະ. ເພິ່ນປັນຍ່າເພິ່ນກິນ ປັນແມ່ເຖົ້າເພິ່ນກິນພ້ອມ. ອ້າວ ຄືເຫັນນີ້ແຫຼະ ເຮືອນຊານ ຈະເປັນເຮືອນຫຼັງນ້ອຍໆ ຫຼັງບໍ່ໃຫຍ່ ເປັນເຮືອນຫຼັງນ້ອຍ ຫຼັງບໍ່ໃຫຍ່ ກໍຢູ່ຕາມຂຸນເຂົາ ຢູ່ຕາມທຳມະຊາດແບບຊີ້ພີ່ນ້ອງ. ເຮືອນນີ້ມີປະມານ ໜຶ່ງ ສອງ ສາມ ສີ່ ຫ້າ ປະມານຫ້າຫຼັງຄາເຮືອນເທົ່ານັ້ນນະ ທີ່ວ່າເພິ່ນຢູ່ນຳກັນ ຄືໆກັນ ໃກ້ໆກັນ. ສ່ວນຫຼາຍກໍຈະເປັນພີ່ນ້ອງກັນທັງໝົດເລີຍເນາະ. ຖ້າເຮົາມາຍາມເຊົ້າກວ່ານີ້ນີ້ ບັນຍາກາດຈະດີກວ່ານີ້ອີກພີ່ນ້ອງເອີຍເນາະ. ບັນຍາກາດມັນຈະດີກວ່ານີ້ ເພາະວ່າຢູ່ທາງເຂດນີ້ຕິດພູເລີຍນີ້. ອັນນີ້ກໍແມ່ນພູເຂົາເລີຍນະ ຕິດຫຼັງບ້ານເລີຍ ເປັນພູເຂົາແບບຊີ້ແຫຼະເນາະ. ເວລາເຮົາມາຍາມເຊົ້ານີ້ຈະເຫັນທະເລໝອກ ແຕ່ວ່າຊ່ວງນີ້ມັນສວຍແດ່ແຫຼະພີ່ນ້ອງເອີຍເນາະ ກໍເລີຍວ່າບັນຍາກາດບໍ່ຄ່ອຍປານໃດນະ. ນີ້ ຄົກຕຳເຂົ້ານີ້ມີທຸກເຮືອນທຸກຊານເລີຍ ຄົກຕຳເຂົ້ານີ້ເນາະ ເພິ່ນຈະໃຊ້ຕົວນີ້. ອັນນີ້ຄືສະວິງ ສະວິງຊ້ອນປາເພິ່ນ ແຕ່ວ່າຄົນນີ້ຈະບໍ່ລົງໄປຊ້ອນນະ ເຂົາຈະຕໍ່ໄມ້ໃສ່ ຕໍ່ໄມ້ພາງໃສ່ພີ່ນ້ອງ ຕໍ່ໄມ້ພາງໃສ່ ແລ້ວກະເຮັດໃຫ້ມັນຍາວໆນະ ໃຫ້ຊ້ອນປາຢູ່ໃຫ້ສະດວກກວ່າເກົ່ານະ. ນີ້ ເອົາ ເຮືອນຢູ່ທາງເຂດນີ້ກໍຊິເປັນເຮືອນແບບດັ້ງເດີມແດ່ ເປັນເຮືອນໄມ້ແດ່ພີ່ນ້ອງ. ຜູ້ທີ່ວ່າບໍ່ມີຊັບສິນເງິນທອງຄຳຫຼາຍກໍຢູ່ແບບນີ້ໄປກ່ອນ. ນີ້ກໍເປັນເຮືອນອີກຫຼັງໜຶ່ງ ແຕ່ວ່າແຕ່ສະອອນ ແຕ່ວ່າເພິ່ນບໍ່ໄດ້ຄິດນຳເງິນເຟີ້ ຄິດນຳລາຄາທອງຄຳ ຄິດນຳລາຄານ້ຳມັນພີ່ນ້ອງເນາະ. ເພິ່ນຈະບໍ່ໄດ້ຄິດນຳເລີຍ ເພິ່ນຄິດແຕ່ວ່າ ມື້ໃດເພິ່ນຈະມີແນວຢູ່ແນວກິນ ມື້ນີ້ຈະກິນຫຍັງ ຕອນແລງຈະກິນຫຍັງ ຕອນເຊົ້າຈະກິນຫຍັງ ແບບຊັ້ນເນາະ ວິຖີຊີວິດຊາວບ້ານເພິ່ນພີ່ນ້ອງເນາະ. ສ່ວນຫຼາຍກໍເພິ່ງພາທຳມະຊາດ ແບບວ່າເກືອບ 100% ພຸ້ນແຫຼະພີ່ນ້ອງເນາະ. ຂອງຢູ່ຂອງກິນກໍຕາມທຳມະຊາດພີ່ນ້ອງເອີຍເນາະ ຂອງຢູ່ຂອງກິນກໍຕາມທຳມະຊາດ ນີ້ ແບບນີ້ເລີຍນະ. ຟືນເຕັມກອງຕະລ່າງເລີຍ ຟືນ. ອັນນີ້ຈະເປັນເຮືອນຫຼັງໃຫຍ່ເນາະ ອັນນີ້ຈະເປັນເຮືອນຄົວ ນີ້ຈະເປັນເຮືອນຄົວເພິ່ນ ຄືວາງແຕ່ງຢູ່ຄົວກິນເພິ່ນຈະເປັນແບບນີ້ເດ້ ເຫັນບໍ່? ອັນນີ້ຄືເຕົາໄຟເພິ່ນນະ. ສ່ວນຫຼາຍເຂດຊົນນະບົດເຮົານີ້ຈະມີຫິ້ງຕາກຊີ້ນ ຫິ້ງຕາກເຂົ້າແບບຊີ້ພີ່ນ້ອງເອີຍເນາະ. ທາງເຂດນີ້ຈະເປັນເຂດທີ່ວ່າຊຸ່ມ ຖືກລະດູຝົນຕະຫຼອດເລີຍ ເກືອບວ່າຕະຫຼອດພີ່ນ້ອງ. ສະນັ້ນເຂົາຈຶ່ງມີຫິ້ງແບບຊີ້ໄວ້ຕາກໃຫ້ມັນແຫ້ງເນາະ. ຕາມບໍລິເວນນີ້ຈະເປັນສວນເປັນໄຮ່ ເປັນສວນກາເຟພີ່ນ້ອງ ເປັນໄມ້ພາງໄມ້ພຸງຢູ່ເທິງເຕັມເລີຍນະ. ມີຄອກແບ້ພ້ອມ ມັນຈະເປັນຄອກແບ້ເພິ່ນ ແຕ່ວ່າວິວໜ້າບ້ານມັນນີ້ ປ້າ ບັກງາມໆເລີຍເດ້ ເປັນວິວພູເຂົານະ ວິວພູເຂົາ. ເຖິງວ່າຈະມີສາຍໄຟແຮງສູງແລ່ນເຂົ້າມາ ແຕ່ວ່າຊາວບ້ານເຂົາເຈົ້າກໍບໍ່ໄດ້ດຶງໄຟເຂົ້າພີ່ນ້ອງເນາະ ບໍ່ໄດ້ດຶງໄຟເຂົ້າ. ເຂົາຈະໃຊ້ແຕ່ວ່າໂຊລາເຊວເທົ່ານັ້ນນະ ເຂົາຈະໃຊ້ໄຟໂຊລາເຊວເທົ່ານັ້ນພີ່ນ້ອງເນາະ. ອ້າວ ຢູ່ຂ້າງເທິງພີ້ກະ ເຖິງຈະຢູ່ພູດອຍ ແຕ່ວ່າເພິ່ນກໍຍັງລ້ຽງສັດພີ່ນ້ອງເນາະ ກໍຄືມີໜອງປາພ້ອມ ມີງົວມີຄວາຍນະຢູ່ເທິງນີ້ເນາະ ມີເປັດມີໄກ່ມີແບ້ພີ່ນ້ອງເອີຍເນາະ. ນີ້ ອັນນີ້ຈະເປັນໜອງປາເພິ່ນ ແບ້ເພິ່ນກໍລ້ຽງຢູ່ຄອກພຸ້ນເລີຍນະ ສະບາຍໆພີ່ນ້ອງ ຢູ່ໃນເຂດຊົນນະບົດລາວເຮົາເນາະ ຢູ່ຕາມທ່າມກາງທຳມະຊາດເລີຍ. ຖ້າວ່າເຮົາຕື່ນມາຍາມເຊົ້າ ບັນຍາກາດຢູ່ທາງເຂດນີ້ຈະດີຫຼາຍ ຈະງາມຫຼາຍພີ່ນ້ອງເອີຍເນາະ. ໂອ້ ຂຽວຂະຈີເລີຍນະ ຢູ່ແບບທຳມະຊາດ ເພິ່ງພາທຳມະຊາດເກືອບ 100% ນະ. ມາຢູ່ທາງເຂດນີ້ກະມີລ້ຽງປາແດ່ ມີລ້ຽງສັດຕ່າງໆແດ່ເນາະ ແລ້ວກະຢູ່ໃກ້ກັບແມ່ນ້ຳແດ່ພີ່ນ້ອງ. ຖ້າວ່າບໍ່ມີແນວຢູ່ແນວກິນ ເພິ່ນກະຊິໄປຫາຕາມແມ່ນ້ຳເຊໂປນນັ້ນເອງເນາະ. ແຕ່ວ່າຊາວບ້ານເຖິງວ່າຈະຢູ່ພູສູງພູດອຍ ແຕ່ວ່າເພິ່ນກໍຍັງຕໍ່ນ້ຳມາໃຊ້ພີ່ນ້ອງ. ທຳອິດບ່າວໂນດຄິດວ່າບໍ່ມີນ້ຳເນາະ ມີຄືກັນພີ່ນ້ອງ. ອັນນີ້ຄືນ້ຳລິນເພິ່ນ ນ້ຳລິນຈຸດນີ້ຈະເປັນຫວ່າງອາບ ນ້ຳດື່ມນ້ຳກິນ ແຕ່ງຢູ່ຄົວກິນຕ່າງໆ ກໍເປັນນ້ຳອັນນີ້ແຫຼະພີ່ນ້ອງເນາະ ຄືນ້ຳລິນເພິ່ນຮ້ອງນີ້ ເຫັນບໍ່ ນ້ຳລິນເພິ່ນນະ. ຕໍ່ມາທີ່ຫົວພູພີ່ນ້ອງ ເປັນແຫຼ່ງນ້ຳທຳມະຊາດ ຕໍ່ມາຫວ່າງນີ້ ແລ້ວກໍໃຊ້ຢູ່ນີ້ ແລ້ວກໍປ່ອຍລົງໜອງປາພ້ອມພີ່ນ້ອງເນາະ ໜອງປານີ້. ອັນນີ້ຈະເປັນໜອງປາເພິ່ນ ລ້ຽງປາດຸກປາຄໍ່ຢູ່ໃນນີ້ເລີຍນະ ສະບາຍໆເລີຍເດ້. ເພິ່ນຢູ່ທາງເຂດນີ້ເນາະ ແບບເພິ່ງພາເລີຍ ເພິ່ງແບບສະບາຍໆເລີຍພີ່ນ້ອງ ຢູ່ທາງເຂດນີ້ເນາະ ງ່າຍໆເນາະ ການໃຊ້ຊີວິດຂອງເພິ່ນ. ບາງຄົນມີເງິນບັກຫຼາຍໆ ພີ່ນ້ອງ ຢູ່ທາງເຂດເມືອງເຮົາ ກໍຍັງຈົ່ມວ່າທຸກເນາະ ແຕ່ວ່າມາເບິ່ງເພິ່ນແດ່ພີ່ນ້ອງ ກວ່າຈະໄດ້ໜອງປາໜອງໜຶ່ງກໍບໍ່ໄດ້ງ່າຍເດ້ ເພິ່ນຕ້ອງໄດ້ຂຸດອັນຫີນອອກເນາະ. ອັນນີ້ເປັນຫີນທັງໝົດເລີຍນະ ຫີນພູທັງໝົດເລີຍພີ່ນ້ອງ. ກ່ອນຈະໄດ້ໜອງປາໜອງໜຶ່ງ ໃຊ້ເວລາເດືອນສອງເດືອນໃນການຂຸດໜອງປາພີ່ນ້ອງເອີຍເນາະ.